ມາຈ້າພີ່ນ້ອງຈ້າ ສາວພິມພາເພີນຊິພາພີ່ພານ້ອງມາເບິ່ງເນາະພີ່ນ້ອງເນາະ ຮີດຄອງປະເພນີລາວພີ່ນ້ອງ ຍາມຄົນຕາຍ ເພິ່ນຍັງພາລະມີເຕົາເນາະພີ່ນ້ອງ ເພິ່ນຈະເຮັດເຜົາກອງພອນເອົາເນາະ. ນີ້ເພິ່ນຈະຍ່າງໄປສ່ຽງໄຂ່ເນາະພີ່ນ້ອງ ເພິ່ນຈະສ່ຽງເບິ່ງເນາະ. ນີ້ແຫຼະບັນຍາກາດຜີປ່າຊ້າມັນຈະເປັນປະມານນີ້ ຍ່າງໄປນຳຖາງປ່າໄປນຳເນາະພີ່ນ້ອງ ເພາະວ່າເຮົາຈະມາເຮັດຈຸດໝາຍທີ່ວ່າເຮົາຊິເຜົາຜູ້ຕໍ່ໄປເນາະພີ່ນ້ອງເນາະ. ອັນນີ້ກໍຄືງານສົບພໍ່ຂ້ອຍເອງເນາະພີ່ນ້ອງເນາະຈ້າ. ເຮົາກໍຈະມາຖາງ ແລ້ວເຮົາຈະມາສ່ຽງໄຂ່ເບິ່ງພີ່ນ້ອງ ວ່າມັນຊິເປັນຈັ່ງໃດມາຈັ່ງໃດ. ນີ້ລະພີ່ນ້ອງ ປະເພນີເຮົາຍາມຍ່າງເຂົ້າໃນບ້ານໃນເມືອງເຂົາ ເຮົາຕ້ອງຖາງທຳຄວາມສະອາດເດ້ພີ່ນ້ອງ ຂໍເພິ່ນມາເດ້ພີ່ນ້ອງ. ນີ້ຈ້າ ມັນຈະມີຫຼາຍສົບຫຼາຍຫຍັງເນາະ ເຮົາຈະມາສ່ຽງເບິ່ງເນາະພີ່ນ້ອງ. ພໍ່ໃຫຍ່ລາວຊິສ່ຽງເບິ່ງເດີ ລາວດຶກໄຂ່. ແຕ່ກີ້ນະ ຂ້ອຍເຄີຍເຫັນຕອນນ້ອງຊາຍຂ້ອຍຕາຍ ດຶກໄຂ່ພີ່ນ້ອງ ດຶກສາມເທື່ອກໍບໍ່ແຕກ. ແຕ່ວ່າຕອນນັ້ນຂ້ອຍເຮັດຄລິບບໍ່ເປັນພີ່ນ້ອງ ຂ້ອຍເພິ່ງມາເຮັດເປັນ ມາຂ້ອຍຈະໃຫ້ພີ່ນ້ອງເບິ່ງ. ອັນນີ້ດຶກລອບດຽວແຕກພີ່ນ້ອງ ຄືລາວຢາກຢູ່ໝ່ອງນີ້ແໝພີ່ນ້ອງ. ນີ້ລະຈ້າ ພໍ່ໃຫຍ່ລາວກໍຈະດຶກ ດຶກແລ້ວລາວກໍຊິຍ່າງໄປ ເຮົາກໍຈະມາໝາຍຈຸດໝາຍທີ່ວ່າເຮົາຊິໄດ້ເຮັດກອງພອນເຜົາເພິ່ນແໝພີ່ນ້ອງ. ເຮົາກໍຈະມາໝາຍຈຸດໄວ້ນີ້ລະຈ້າ ດຶກແຕກໝ່ອງໃດ ທຳຄວາມສະອາດໝ່ອງນັ້ນໄວ້ຈ້າພີ່ນ້ອງ. ນີ້ລະຈ້າ ນີ້ຈ້າ ຖາງໄປ.